ຂາຍດິນຂາຍດອນ ແລ້ວມາໃຫ້ລູກມາຮ່ຳມາຮຽນ ແບບນີ້ມີແທ້ບໍ່? ມີແນ່ນອນເນາະ. ມື້ນີ້ຈັນກໍຊິມາເລົ່າປະສົບການໃຫ້ທຸກຄົນໄດ້ຮັບໄດ້ຮູ້ເນາະ. ສຳລັບທ່ານໃດເນາະ ທີ່ມີດິນມີດອນແລ້ວເນາະ ຊິມາຂາຍເນາະ ເປັນທຶນການສຶກສາໃຫ້ລູກໃຫ້ຫຼານ ໂຕນີ້ກໍຕ້ອງໄດ້ຄິດອີກເດີ້ ພໍ່ແມ່ພີ່ນ້ອງເອີຍ. ເພາະວ່າດິນນີ້ຖ້າເຮົາຂາຍໄປແລ້ວເນາະ ຍາກທີ່ຈະຊື້ຄືນໄດ້ເດີ້ພີ່ນ້ອງເອີຍ. ແລ້ວຖ້າເຮົາຈຳເປັນຕ້ອງຂາຍເດ ມາສົ່ງເປັນທຶນການສຶກສາໃຫ້ລູກໃຫ້ຫຼານ ເຮົາຈະຄວນເຮັດແບບໃດ? ມື້ນີ້ຈັນມີຊ່ອງທາງ ຫຼືວ່າວິທີການແນະນຳໃຫ້ເດີ້. ສຳລັບທ່ານໃດເນາະ ທີ່ມີດິນຢູ່ແລ້ວເນາະ ຕ້ອງການຂາຍອອກ ກໍລະນີເຮົາຂາຍໄປແລ້ວເນາະ ຕົວຢ່າງເຮົາຂາຍໃນມູນລະຄ່າ 100 200 ລ້ານ ສົມມຸດວ່າເນາະ ດິນທີ່ວ່າມັນບໍ່ແພງຫັ້ນນະ ເຮົາຂາຍປຶບ ເຮົາຕ້ອງແບ່ງເງິນສ່ວນໃດສ່ວນໜຶ່ງ ເພື່ອໄປຊື້ອີກບ່ອນໃໝ່ເນາະ ອາດຈະບໍ່ງາມສ່ຳເກົ່າ ຫຼືອາດຈະບໍ່ໄດ້ຢູ່ໃນເມືອງເນາະ ເຂດນອກກະຢ່າ ຢ່າງໜ້ອຍຂາຍດິນແລ້ວຕ້ອງໄດ້ດິນຄືນເດີ້ພີ່ນ້ອງເອີຍ. ອັນນີ້ຄືວິທີການຮັກສາເນາະ ເພາະວ່າໃນອະນາຄົດທີ່ດິນເຮົາມັນຈະໝົດໄປ ໝົດໄປ ຕໍ່ໃຫ້ມັນຈະຢູ່ເຂດນອກ ມູນຄ່າກໍຂຶ້ນເນາະ. ເພາະວ່າບາງຄົນເນາະ ຂາຍ ມັນຂາຍໝົດແລ້ວກໍບໍ່ເອົາໄປຊື້ບ່ອນໃໝ່ຫັ້ນນະ ສຸດທ້າຍແລ້ວເນາະ ລູກຫຼານທີ່ຮຽນໄປເນາະ ບາງຄົນກໍຕັ້ງໃຈຮ່ຳຕັ້ງໃຈຮຽນເນາະ ປະສົບຜົນສຳເລັດ ມີໜ້າທີ່ການງານ ສາມາດດູແລພໍ່ແມ່ ຫຼືວ່າຜູ້ທີ່ໃຫ້ກຳເນີດໄດ້ເນາະ. ແຕ່ສຳລັບບາງຄົນກໍອາດຈະເຮັດບໍ່ໄດ້ເນາະ ໄປບາງເທື່ອກໍຕິດສັງຄົມເນາະ ໃນເມືອງ ຕິດສັງຄົມເຂດທີ່ວ່າເຮົາບໍ່ເຄີຍໄປເນາະ ໄປແລ້ວກໍຕື່ນສັງຄົມ ເຮັດໃຫ້ໄປຫຼິ້ນກິນຟຸມເຟືອຍຊີ້ນະ ບໍ່ປະສົບຜົນສຳເລັດ. ອັນນີ້ຢາກຝາກເຖິງເນາະ ພໍ່ແມ່ພີ່ນ້ອງ ຫຼືວ່າທ່ານໃດທີ່ກຳລັງຈະຂາຍດິນຂາຍດອນນະ ຕ້ອງເບິ່ງ ແລ້ວກໍ